ມາຢູ່ກັບຊ່າງຊາຍເນາະ ມາຕອນຄ່ຳເນາະ ຄ້າຍແລງ. ມື້ນີ້ພາພີ່ນ້ອງເຮົາມາເລາະຕະຫຼາດກາງຄືນເນາະ ທາງທາດຫຼວງເນາະ ທາດຫຼວງທີ່ວ່າມື້ວານນີ້ເຮົາໄປໂຕສະໜາມຫຼວງເນາະ ແລະ ມື້ນີ້ມາເຮົາມາເລາະຢູ່ທີ່ບ່ອນໂຊນເຂົາເຈົ້າຂາຍຂອງກິນເນາະ ຂາຍຂອງກິນ. ເຮົາກໍໄດ້ເຂົ້າມາເລາະເບິ່ງ ອາຫານຫຼາຍເລີຍເນາະ ແຖວ ມັນຊິຢູ່ຄົນລະຟາກກັບອັນນ່າ ກັບສະໜາມຫຼວງເນາະ. ເຮົາກໍມາເບິ່ງເນາະວ່າມີຂອງກິນຫຼາຍບໍ່ ເພາະວ່າຫຼາຍຄົນມັກມາເນາະຢູ່ທາງນີ້ ເພາະວ່າມັນມີຂອງກິນຫຼາຍ ແລະ ເປັນບ່ອນຊຸມນຸມກັນເນາະ. ຊ່າງຊາຍກະລອງມາເບິ່ງເນາະ ກໍບໍ່ໄດ້ມາຈັກເທື່ອເນາະ ອັນໂຊນຂອງກິນນີ້ເນາະ. ມາກໍເຫັນເພິ່ນຂາຍເປັນຂອງກິນຍາມມື້ແລງເນາະ ທີ່ວ່າພີ່ນ້ອງຊາວນະຄອນຫຼວງເນາະ ສ່ວນຫຼາຍທີ່ວ່າເລີກວຽກມາແລ້ວກະພາກັນມາແວ່ຊື້ຂອງກິນເມືອກິນເລີຍເນາະ. ແບບວ່າຄົນບໍ່ຄ່ອຍມີເວລາເນາະ ເວລາໜ້ອຍ ເພິ່ນກໍຊິມາແວ່ຊື້ເມືອກິນເລີຍ ບໍ່ຖ້າວ່າໄດ້ແຕ່ງກິນຍາມແລງເນາະ ເພາະວ່າສ່ວນຫຼາຍຄົນໃນວຽງກໍບໍ່ຄ່ອຍມີເວລາເນາະ. ໂຊນນີ້ກໍຊິເປັນອັນຮ້ານຂາຍປີ້ງໄກ່ ຂາຍຂະໜົມ ຂາຍນ້ຳຫວານເນາະ ສົ້ມຜັກ ກໍເປັນຂອງກິນສຸກທີ່ວ່າເຮົາເຫັນເຂົາຂາຍທົ່ວໆໄປເນາະ. ອັນນີ້ເປັນປີ້ງໄກ່ ໄກ່ລາດເນາະ. ນີ້ເປັນຂະໜົມ ຂະໜົມປັງ. ກໍລອງຊື້ຊີມເບິ່ງກ້ອນໜຶ່ງເນາະ. ໂຕນີ້ເປັນກ້ອນໜຶ່ງຢູ່ 35,000 ກີບເນາະ ຂະໜົມ. ລອງຊື້ຊີມເບິ່ງເນາະ ກ້ອນໜຶ່ງ. ຊ່າງຊາຍກໍມາກັບລູກຊາຍເນາະ ມາກັບລູກຊາຍຄືເກົ່າ. ສ່ວນຫຼາຍກໍຄົນໃນວຽງເຮົາກໍຊິຊື້ເປັນຂອງກິນສຸກນີ້ແຫຼະກິນເລີຍ. ແຕ່ລະມື້ຊ່າງຊາຍຄືກັນເນາະ ບໍ່ຄ່ອຍມີເວລາວ່າໄດ້ເຮັດແນວກິນເນາະ ກໍຊິຊື້ກິນເອົາ ບໍ່ໄດ້ເຮັດກິນເນາະ. ທີ່ເຮັດກິນກໍມີແຕ່ເສົາອາທິດເນາະ ເພາະວ່າພັກວຽກພັກງານ ແລ້ວກະຈັ່ງວ່າມີເວລາເຮັດກິນເນາະ ແຕ່ງກິນ. ຖືວ່າສະດວກສະບາຍເລີຍ. ຂອງກິນຢູ່ນີ້ຊິເປັນຂອງກິນແບບເຮັດໃໝ່ຄູ່ມື້ເລີຍເນາະ ບໍ່ແມ່ນຂອງກິນທີ່ວ່າຄ້າງວານນີ້ແລ້ວເອົາມາຂາຍໃໝ່ອີກເນາະ. ທີ່ວ່າຊ່າງຊາຍລອງຊື້ກິນເບິ່ງ ມັນເບິ່ງແລ້ວມັນເປັນຂອງກິນທີ່ວ່າເພິ່ນເຮັດໃໝ່ຄູ່ມື້ເນາະ. ເພາະວ່າຄືຊິໄດ້ຂາຍດີແຫຼະ ເຫັນຄົນມາຫຼາຍເລີຍ ເຂົ້າຕະຫຼອດເນາະ. ຄົນກາຍມາເຂົ້າຊື້ ຄົນກາຍມາເຂົ້າມາຊື້ເນາະ. ນີ້ກໍເປັນແໜບປາເນາະ ກັບອັນໝົກສະໝອງແດ່ ໝົກອັນໄຂ່ເນາະ ໝົກໜໍ່ໄມ້. ຊ່າງຊາຍກໍລອງຊື້ເບິ່ງແໜບປາເນາະ ແໜບປາຊື້ອັນໜຶ່ງເນາະ ລອງກິນເບິ່ງ. ກໍບໍ່ແພງເນາະ ຂອງກິນຢູ່ນີ້ ແໜບປານີ້ກໍ 15,000 ກີບເນາະ. ຖືວ່າແມ່ນໝົກບັກໃຫຍ່ເລີຍ ແໜບບັກໃຫຍ່ເລີຍ. ນີ້ກໍເປັນຈືນໝູເນາະ ປີ້ງໄສ້ກອກ ປີ້ງໄກ່ ປີ້ງໝູ ຕຳບັກຫຸ່ງກໍມີ. ຖືວ່າເປັນຄວາມສະດວກສະບາຍເນາະ ສຳລັບຊາວນະຄອນຫຼວງ ທີ່ວ່າເພິ່ນຂາຍຢູ່ຫັ້ນນະ ໃຈກາງເມືອງເລີຍ ໃຈກາງເມືອງແຫຼະ. ເຮັດໃຫ້ຄົນທີ່ບໍ່ມີເວລາເນາະ ເລີກ ຜູ້ລາງຄົນກໍເລີກວຽກກໍຈົນຄ່ຳເດ້ ຈົນຄ່ຳເນາະ ເລີກມາກໍເພື່ອຊິເມືອແຕ່ງຢູ່ແຕ່ງກິນອີກ ມັນກໍເຮັດໃຫ້ເສຍເວລາເນາະ ພັກຜ່ອນ ກໍຊື້ເມືອກິນແລ້ວກໍພັກຜ່ອນເລີຍເນາະ ຖືວ່າສະດວກສະບາຍໃນການໃຊ້ຊີວິດເນາະ. ໃນເມື່ອກ່ອນຊິເປັນບ່ອນອັນນ່າ ທີ່ວ່າເພິ່ນເປັນຮ້ານທີ່ວ່ານັ່ງຫຼິ້ນ ນັ່ງຫຼິ້ນແລະຂາຍເຫຼົ້າຂາຍເບຍເນາະ ໃນເມື່ອກ່ອນທີ່ວ່າຊ່າງຊາຍເຄີຍເຫັນໃນເວລາເພິ່ນເຮັດບຸນທາດຫຼວງເນາະ ຢູ່ແຖວນີ້ຊິເປັນບ່ອນອັນນ່າ ນັ່ງກິນເບຍ ເອົາງ່າຍໆ ກິນເບຍ ແລ້ວກໍມີຂອງແກ້ມເນາະ ເປັນຮ້ານຈັ່ງຊັ້ນເນາະ. ແຕ່ດຽວນີ້ເພິ່ນນັ້ນຫັນປ່ຽນມາເປັນຮ້ານແບບວ່າຂາຍຂອງກິນສຸກແດ່ ກໍຍັງຫຼົງເຫຼືອຢູ່ໃນສ່ວນທີ່ວ່ານັ່ງກິນ ມີກິນເບຍພ້ອມ ກໍຍັງເຫຼືອຢູ່ ແຕ່ວ່າໂຊນນັ້ນຊ່າງຊາຍກໍບໍ່ໄດ້ຍ່າງເຂົ້າໄປເບິ່ງເນາະ. ກໍມີແຕ່ຍ່າງມາອັນນ່າ ໃນສ່ວນຂອງຕະຫຼາດຂອງກິນນີ້ເນາະ. ນີ້ກໍເປັນຊູຊິນີ້ ກ້ອນໜຶ່ງ 5000 ກີບເນາະນີ້ 5000 ກີບ ກໍຖືວ່າຖືກໄດ໋ ເພາະວ່າຕົ້ນທຶນຢາກສູງເດ້ ຊູຊິນີ້. ເຄື່ອງທີ່ວ່າເອົາມາເຮັດ ວັດຖຸດິບທີ່ວ່າເອົາມາເຮັດເນາະ ເປັນເຂົ້າ ເປັນສາຫຼ່າຍ ເປັນອັນນ່າ ຊອດອີ່ຫຍັງຕ່າງໆ ທີ່ມາປຸງໃສ່. ນີ້ກໍໄດ້ມາຢູ່ອັນແໜບປາ ແລ້ວກໍຂະໜົມແກ້ວເນາະ ຂະໜົມແກ້ວ ມາລອງກິນເບິ່ງ. ປີ້ງໝູກະໄມ້ 15000 ກີບເນາະ. ຈືນຂາໄກ່ ຈືນນັ້ນມີເບິດເນາະ ເປັນຂອງກິນຫຼິ້ນກໍມີເປັນສ່ວນຫຼາຍ ຫອຍນາງລົມ ຂະໜົມນີ້ ຂອງຫວານເລີຍ. ຖ້າພີ່ນ້ອງເຮົາໄດ້ກາຍໄປກາຍມາເນາະ ຊ່ອຍແວ່ຊື້ຂອງຢູ່ຂອງກິນເນາະ ຕ່າງອຸດໜູນພໍ່ແມ່ພີ່ນ້ອງປະຊາຊົນທີ່ເພິ່ນໄປຂາຍຢູ່ຫັ້ນເນາະ. ອັນນີ້ກໍອອກມານອກທາງ ກຽມອອກເມືອແລ້ວ ເຮົາກໍໄດ້ຂອງກິນມາຈຳນວນໜຶ່ງລະ. ທີ່ຈິງຊ່າງຊາຍໄປແຕ່ເວັນເນາະ ບັດອອກມາບັດດຽວຄ່ຳເລີຍ ມືດເລີຍບັດນີ້ ລົດກໍເລີ່ມຫຼາຍ ກຽມຂ້າມທາງແລ້ວກໍຊິອອກໄປກັບບ້ານເນາະ. ທາງບ່ອນຈອດລົດກໍຈອດຢູ່ອັນນ່າ ຢູ່ບ່ອນຟາກສະໜາມຫຼວງເລີຍແນວນີ້ເນາະ ຈອດໄວ້ແບບບໍ່ໄດ້ຝາກເນາະ ເພາະວ່າບໍ່ເຫັນມີບ່ອນຝາກເນາະ ບໍ່ເຫັນວ່າມີບ່ອນຝາກລົດ ຊ່າງຊາຍກໍເລີຍຈອດໄວ້ນຳແຄມທາງຢູ່ບ່ອນສະໜາມຫຼວງເນາະ. ແລງມາແລ້ວລົດຫຼາຍເນາະ ຂ້າມທາງຍາກ. ໄດ້ໂອກາດລະ ລົດບາງແລ້ວກໍໄປຕໍ່ເນາະເຮົາ. ລົດເຮົາກໍຍັງຈອດຢູ່ຫັ້ນ. ມືດກໍມືດມາບັດດຽວເນາະ. ຕອນມືດເທົ່າໃດແຮ່ງຄົນແຮ່ງມາຫຼາຍເນາະ ໃນຊ່ວງຂອງຕະຫຼາດເນາະ ຄົນແຮ່ງມາຫຼາຍ ເພາະວ່າເຂົາເລີກວຽກແລ້ວເຂົາກໍມາແວ່ເລີຍ. ນີ້ກໍເປັນລົດອັນນ່າ ເພິ່ນມາໂປຣໂມດກິລາເພິ່ນເນາະ ນີ້ຂອງຫວຽດນາມເນາະ ເປັນລົດໂປຣໂມດເລື່ອງກິລາ. ຍ່າງໄປຕໍ່ເນາະ ໄປຫາລົດເຮົາ ກຽມເມືອບ້ານເຮົາລະບັດນີ້. ມື້ນີ້ບໍ່ໄດ້ເອົາໝາມານຳເດີພີ່ນ້ອງເດີ ເພາະວ່າມາໄກກໍເລີຍບໍ່ໄດ້ເອົາມານຳ ປະໄວ້ຢູ່ເຮືອນເນາະ. ກະຊິປະມານນີ້ເນາະ ໃນສ່ວນຂອງຕະຫຼາດກາງຄືນເນາະ ທີ່ວ່າຊ່າງຊາຍໄດ້ໄປເບິ່ງເນາະ. ກໍບໍ່ໄດ້ໄປໃນໂຊນເຫຼົ້າໂຊນເບຍເນາະ ເພາະວ່າບໍ່ແມ່ນສາຍເນາະ ບໍ່ແມ່ນສາຍຊ່າງຊາຍ. ຝາກພີ່ນ້ອງເຮົາຕິດຕາມນຳກັນເນາະ ໃນຊ່ອງຊ່າງຊາຍ.